ໄດ້ ໄດ້ ໄດ້. ເພິ່ນກະເຮັດວຽກນຳໂຄງການເພິ່ນເດ້ ຕ້ອງໄດ້ຂຶ້ນແບບນັ້ນເລີຍ. ໂອ້ ຈັກກະຈັນຫຼາຍເດ້ແຖວນີ້ ຖ້າວ່າໄປການກາງຄືນຄືຊິຄັກຢູ່. ໄດ້ເລີຍ ໂອ້ ໄດ້ເລີຍ ກໍຄືດຶງເລີຍ ດຶງເລີຍນະ. ໃນຍາມຕອນບ່າຍທຸກຄົນເອີຍ ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າ. ວິດີໂອນີ້ບ່າວເຄກະຈະໄດ້ພາທຸກຄົນໄປເບິ່ງອັນນັ້ນທຸກຄົນເອີຍ ເຂົາເຈົ້າໄດ້ດຶງສາຍໄຟ ຫຼືວ່າດຶງຕາຂ່າຍໄຟຟ້າຫັ້ນແຫຼະ ຢູ່ໃນໝູ່ບ້ານນະ. ວິດີໂອນີ້ເປັນວິດີໂອທີ 2 ເລີຍ ຫຼືວ່າ EP 2 ເລີຍ. ຕອນນີ້ກໍຍັງຢູ່ທີ່ໝູ່ບ້ານບ່າວເຄເລີຍ. ຕອນນີ້ກຳລັງ ເຂົາເຈົ້ານະຂີ່ລົດອີເຕັນ ຫຼືວ່າລົດໄຖ ບ່າວເຄໜ້າຈະຂີ່ລົດມໍເຕີໄຊ ລົດຈັກນີ້ແຫຼະ. ດຶງໄປແຕ່ໝູ່ບ້ານນັ້ນແຫຼະທຸກຄົນເອີຍ. ນະ ບາງທີກະມື້ນີ້ໜ້າຈະແລ້ວເລີຍ ເຂົາເຈົ້າເຮັດ ພາໄປເບິ່ງນຳກັນ. ບໍ່ແລ້ວມື້ນີ້ກະມື້ອື່ນໜ້າຈະແລ້ວດອກ. ທັງວິຊາການໄຟຟ້າ ແລະ ຄົນທາງໝູ່ບ້ານບ່າວເຄນະ ເຂົາເຈົ້າກະໄປຕອນນີ້. ຜ່ານໄປເປັນ 2-3 ນາທີ. ເອົາ ຕອນນີ້ກໍໜ້າຈະດຶງຕາຂ່າຍ ຫຼືວ່າດຶງສາຍໄຟແລ້ວເດ້. ໂອ້ ແລ້ວເຂົາເຈົ້າໜ້າຈະຂຶ້ນແບບນັ້ນ. ໂອ້ ເດ້ທຸກຄົນເອີຍ ຄຸມງານເດ້ນີ້ ຕ້ອງໄປຄຸມງານ ໄປຕິດຕາມວຽກແຕ່ລະມື້ ເພິ່ນໄດ້ໄປທຸກມື້ເລີຍ. ເລີຍເຫຼືອ? ເຕຍ ໂອ້ ກະຕໍກະແຕນບໍ່? ສາຍເຫຼັກໂຕຂາວໆນີ້ ໂຕນີ້ເຮົາຕັດຫວ່າງແລ້ວເດ້ນີ້ ໄວ້ມັນຈະຊອກໄວ້ ຕ້ອງໄດ້ຂຶ້ນແບບນັ້ນເລີຍນະ. ເອົາ ໂອ້ຍ ມື້ນີ້ເປັນມື້ທີສອງເລີຍ. ມື້ວານນີ້ໄດ້ຫາມໝໍ້ແປງໝໍ້ຫຍັງໃນວິດີໂອກ່ອນທຸກຄົນເອີຍ. ໂອ້ ຈັກກະຈັນຫຼາຍເດ້ແຖວນີ້ ຖ້າວ່າໄປການກາງຄືນຄືຊິຄັກຢູ່. ອ້າຍເຮົາກຳລັງຍົກ ກຳລັງແມ່ນເອົານີ້ ມັນຢາກເກາະກັບນ້ຳໂຕນີ້. ມີໄມ້ແມ່ນໂຕອັນນັ້ນ ໂຕຍາວໆກວ່ານີ້ຄືຊິຄັກແລ້ວ ແຕ່ໂຕນີ້ໄມ້ແມ່ນມັນບໍ່ສູງມາຫຍັງ. ຜ່ານໄປເປັນ 1 ຊົ່ວໂມງຢູ່ເດ້. ຕອນນີ້ກໍຫຍັບອອກຈາກຈຸດນັ້ນມາຢູ່ຈຸດນີ້ເດ້. ອັນນີ້ຄືເຂົາເຈົ້າຈະແກ່ເຄື່ອງຂອງ ແລະ ອຸປະກອນທີ່ເຂົາເຈົ້າຊິເຮັດຫັ້ນແຫຼະ. ຕ້ອງໄດ້ແກ່ສອງຄັນລົດໄຖ ອຸປະກອນກໍຄືນ້ຳກິນຫັ້ນແຫຼະນະ. ໄດ້ຈອດໄວ້ຢູ່ນີ້ ພາກັນດຶງເດ້ ພາກັນດຶງສາຍດຶງຫຍັງໄດ້ສົ່ງ. ຕອນນີ້ກໍໜ້າຈະຕອນແລງນີ້ 4 ໂມງນີ້ແຫຼະທຸກຄົນ. ຈັບສາຍມັນໜ້າຈະຂາວໆແບບນັ້ນນະ. ແຕ່ເຮົາພາກັນດຶງນີ້ແຫຼະ ເຂົາເຈົ້າຂໍໃຫ້ໝູ່ບ້ານກໍໜ້າຈະແມ່ນນີ້ແຫຼະ. ວິດີໂອກ່ອນໜ້າຈະຫ້າມມາແປງອີ່ຫຍັງ. ມື້ນີ້ກໍໜ້າຈະດຶງສາຍນີ້ເລີຍ ດຶງສາຍໄຟ ຫຼືວ່າຕາຂ່າຍອີ່ຫຍັງນີ້. ໂອ້ ທາງພຸ້ນໜ້າຈະແມ່ນກະໜ່ຳເມຍເລີຍ. ຝົນຊິຕົກເລີຍທຸກຄົນ ມືດຄຶ້ມຢູ່. ຍັງອີກເສົາໜຶ່ງກໍໜ້າຈະຮອດເສົາທີ່ເຂົາເຈົ້າຈະຕິດຕັ້ງໝໍ້ແປງໄວ້ນັ້ນ ໜ້າຈະແມ່ນເສົາໂຕນີ້ເລີຍ. ເດີຍເລີຍ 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 ເດີຍເລີຍ. ໂອ້ ເດີຍເລີຍກໍຄືດຶງເລີຍ ດຶງເລີຍນະ. ພາສາເຮົາວ່າເດີຍເລີຍ ເດີຍເລີຍ. ມັນບຽດກັນບໍ່? ມັນພັນກັນ. ມັນບຽດກັນ. ພາກັນຍ້າຍເຄື່ອງຂອງໄປໄວ້ຢູ່ຈຸດນັ້ນ ຫຼືວ່າໝ່ອງນັ້ນແຫຼະ. ອຸປະກອນເລີ່ມໝົດ ລົດກໍໜ້າຈະເລີ່ມເບົາ ເລີ່ມເບົາເດ້. ຕໍ່ໄປໝູ່ບ້ານບ່າວເກກໍໜ້າຈະມີສາຍໄຟແລ້ວກາງໝູ່ບ້ານທຸກຄົນເອີຍ. ນີ້ໜ້າຈະແມ່ນແຫຼ່ງງົວແຫຼ່ງຄວາຍເຂົາເຈົ້າເດ້. ຈະເລີ່ມເຂົ້າສູ່ຂັ້ນຕອນ ຫຼືວ່າເຂົ້າສູ່ລະດູລ້ຽງງົວລ້ຽງຄວາຍແລ້ວຊຸດນີ້. ໜ້າຈະຊົ່ວໂມງນີ້ໜ້າຈະເຂົ້າແຫຼ່ງເຂົ້າຄອກ ຕາເວັນກໍພຸ້ນແຫຼະນະ. ເຂົາເຈົ້າເຮັດຄອກເຮັດຮົ້ວແບບນີ້ກໍສະບາຍ ສັດລ້ຽງນະ ມັນຈະບໍ່ໄດ້ໄປກິນສະສາຍອີ່ຫຍັງເລີຍ. ນີ້ນະ ພາກັນດຶງແບບນີ້ເດ້. ເດ້ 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 ເດ້. ຜ່ານໄປ 1 ຊົ່ວໂມງອີກທຸກຄົນເອີຍນະ. ຕອນນີ້ກຳລັງຊິຍົກຂຶ້ນໝໍ້ແປງເລີຍ ໜ້າຈະຍົກຂຶ້ນແບບນັ້ນແລ້ວ ເຂົາເຈົ້າຈະໃສ່ໝາກລັອກໝາກຫຍັງນີ້ແຫຼະ. ໄປ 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 ໄປ. ຮີມອຍມອຍ. ຖ່າຍເຮັດຄລິບອັນກັນ ທາງທີ່ດີ ຕາເວັນກໍພຸ້ນນະ. ເດີເລີຍນີ້ນະໃຫ້ ເອົາ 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 ໄປ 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 ຫຼາຍຄົນ. ໂອ້ ກຳລັງດຶງຂຶ້ນໝໍ້ແປງເລີຍ. ໃຫ້ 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 ໄດ້ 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 ບໍ່ເປັນຫຍັງ. ໂອ້ ເຮີ້ຍ ລົດຈັກ ລົດຈັກ ຕ້ອງໄດ້ມາດຶງມາມັດໃສ່ບ່ອນກົກໄມ້ໂຕນີ້ ຕໍໄມ້ໂຕນີ້. ອ້າວ ເຈີເລີຍ ເຈີເລີຍ ເອົາລະ ເອົາລະ ຕະເລີຍ ເນື້ອບໍ່ເຈີ ເອົາ ໂດຍທີ່ກັນໄຫນ ໂດຍທີ່ເດີ. ເຮີ້ຍ ລົດໄຖ ລົດໄຖ ໃຫ້ເຈາະລົດໄຖມາເຮີ້ຍ ເລີຍ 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 ເອົາລະ ລົດເນົ່າລະ ເລີຍ ເລີຍ. ກຳລັງຂຶ້ນ ກຳລັງຂຶ້ນເລີຍໝໍ້ແປງຕອນນີ້. ຢ້ານຊ່ຳນີ້ ໄດ້ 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 ເຮີ້ຍ ເຮີ້ຍ ເລີຍ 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 ເຕະບຽດເດີ. ເລີຍ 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 ໂອ້ ໝໍ້ແປງ ໂອ້ 260 ກິໂລ ເຮົາກໍພາກັນດຶງແບບນີ້ເລີຍ. ໂອ້ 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 ພໍ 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 ຖ້າລົດຍາວນີ້ມາເຍອະ ເອົາ ດຶງ ດຶງ ໂດຍ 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 ໂດຍ. ມາເວົ້າໜຶ່ງນະ 260 ໂລນະ ຫຼາຍຄົນເນາະ ຍໍຄົນລະ 10 ຍໍຄົນລະ 10 ໂລ. ໃນທີ່ສຸດໝໍ້ແປງກໍໜ້າຈະຂຶ້ນເທິງຈຸດນັ້ນເລີຍ ເຂົາເຈົ້າກຳລັງຫັນນັອດເລີຍຕອນນີ້. ໂອ້ ທຸກຄົນເອີຍນະ 260 ກິໂລ ພໍແຮງເພື່ອຊິມັນຊິຂຶ້ນໄດ້ ເຮົາກໍຕ້ອງຫຼາຍໆຄົນນີ້ ເກືອບເປັນ 20 ຄົນເລີຍນີ້ ຜູ້ ມັນແມ່ນໝົດເລີຍນີ້ນະ. ເຂົາເຈົ້າຫັນນັອດແລ້ວກໍພາກັນຍານແບບນັ້ນ. ເອົາ ເອົາ ໂອ້ ສູງເດ້ ຄວາມສູງກໍເກືອບ 5 ແມັດເລີຍ. ທາງວິຊາການໄຟຟ້າເພິ່ນເຂົາເຈົ້າໜ້າຈະຂຶ້ນເລີຍ. ເອົາ ນີ້ແຕ່ເຮົາ ໝູ່ບ້ານເຮົາ ອີໝອຍໝອຍ. ອັນນີ້ຄືນ້າບ່າວເພິ່ນກະເປັນອັນທາງວິຊາການໄປນຳ ໄປຄຸມວຽກອີ່ຫຍັງ ເພິ່ນກໍຕ້ອງໄປແນະນຳນະ ໄປຕິດຕາມວຽກວ່າຊັ້ນຊະນະ. ເພິ່ນກໍເຮັດວຽກນຳໂຄງການເພິ່ນເດ້ ກໍຖືວ່າໂຄງການໄດ້ນີ້ໄດ໋ທຸກຄົນເອີຍນະ ໂຄງການ ປສກ ຢູ່ຝັ່ງລາວ ທີ່ປະເທດລາວ. ອັນນີ້ກໍໜ້າຈະແມ່ນຕົວແທນເລີຍ ເພິ່ນກໍຕ້ອງໄດ້ມາຄູ່ມື້ເລີຍເດ້ 10 ມື້ ມື້ນີ້ເປັນມື້ທີ 10 ເຂົາເຈົ້າເຮັດ. ຫຍອກນະທຸກຄົນເອີຍ ມື້ນີ້ເປັນມື້ທີສອງເລີຍ ເຂົາເຈົ້າເລີ່ມມື້ວານນີ້ ຫາກໍມາມື້ວານນີ້. ມື້ນີ້ໜ້າຈະຂຶ້ນໝໍ້ແປງ ດຶງຕາຂ່າຍ ດຶງສາຍອີ່ຫຍັງມາແຕ່ມື້ວານ ເຂົາເຈົ້າກໍນະ ຖືວ່າໂອເຄນະ ກໍວ່າຫວັງວ່າຊິແລ້ວມື້ນີ້ແຫຼະ ບໍ່ມື້ນີ້ກໍມື້ອື່ນແຫຼະ ເຂົາເຈົ້າເຮັດ. ນີ້ແຫຼະ ຕອນນີ້ ຄົນລົງໄປເບິ່ງເຕັມເລີຍ ເພາະວ່າເຂົາເຈົ້າບໍ່ເຄີຍເຫັນນະ. ເຂົາເຈົ້າກຳລັງເຮັດເລີຍນະ. ຜ່ານໄປເປັນ 5-6 ນາທີທຸກຄົນເອີຍ ຕອນນີ້ບ່າວເຄກໍຢູ່ນີ້ແຫຼະ. ຖ້າວ່າເຂົາເຈົ້າຊິໃຫ້ດຶງ ໃຫ້ຍົກສາຍຍົກຫຍັງກໍພາກັນດຶງນີ້ ທາງໝູ່ບ້ານໜ້າຈະຢູ່ນີ້ແຫຼະ. ມື້ນີ້ເປັນມື້ທີສອງ ໜ້າຈະມື້ອື່ນບາງທີໜ້າຈະແລ້ວນະ. ເຂົາເຈົ້າຈະດຶງສາຍດຳໆ ຕົວຫຼັກຕ່ຳໆນີ້ເລີຍ ມັນໜ້າຈະແມ່ນມື້ອື່ນພຸ້ນແຫຼະ. ຕໍ່ໄປກໍໜ້າຈະມີສາຍໄຟແລ້ວທຸກຄົນເອີຍ. ມື້ນີ້ເປັນດຶງ ໂຕອັນເສົາສູງ ເສົາ 10 ປາຍແມັດ ໜ້າຈະດຶງສາຍແຕ່ໝູ່ບ້ານເຂົາເຈົ້າ. ມື້ອື່ນໜ້າຈະດຶງສາຍຫຼັກຕ່ຳອີກ ໜ້າຈະແມ່ນມື້ອື່ນ. ພາກັນນັ່ງ ພາກັນລົມພື້ນ ເວົ້າພື້ນອີ່ຫຍັງນັ້ນນີ້ ຢູ່ຈຸດນີ້ເລີຍ. ຄຳໄປທະລຽບແລ້ວລົດໄຖອັນ ຝົນກະກຳລັງຕົກເລີຍ ແຕ່ວ່າຕອນນີ້ເຂົາເຈົ້າກໍຍັງທັນໄດ້ເປັນຊົ່ວໂມງເລີຍເດ້ ເຂົາເຈົ້າຂຶ້ນຕໍ່ສາຍໃສ່ໝໍ້ແປງຈຸດນັ້ນ ເກືອບຊົ່ວໂມງເລີຍ. ອັນນີ້ແຫຼະທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນນະ ມື້ນີ້ເປັນມື້ເຂົາເຈົ້າໄດ້ດຶງຕາຂ່າຍ ຫຼືວ່າດຶງສາຍໄຟ ແລ້ວກະທັງຍົກຂຶ້ນໝໍ້ແບງເລີຍ ໝໍ້ແບງໝໍ້ແປງນີ້ແຫຼະ. ເອົາ ທຸກຄົນເອີຍນະ ຕອນນີ້ບ່າວເຄກະໄດ້ອອກຈາກໝູ່ບ້ານ ຖືວ່າເຂົາເຈົ້າກໍໜ້າຈະເລີກວຽກ. ຕອນນີ້ 17 ໂມງກັບ 50 ນາທີ ກໍຖືວ່າ 6 ໂມງຍັງ ເຂົາເຈົ້າໜ້າຈະເລີກວຽກ. ນີ້ເຂົາເຈົ້າຈະດຶງ ກໍຖືວ່າເຮົາຈະເຫັນສາຍແບບນີ້ເລີຍນະ. ນີ້ແຫຼະ ດຶງມາແຕ່ໝູ່ບ້ານເຂົາເຈົ້ານັ້ນແຫຼະ ກໍບໍ່ຮອດມື້ເດ້ ເຂົາເຈົ້າດຶງ ກະວ່າປະມານ 5 ຊົ່ວໂມງ ບໍ່ຮອດ 5 ຊົ່ວໂມງນະ. ແຕ່ວ່າຕອນນີ້ໜ້າຈະແລ້ວແລ້ວ ຍັງເຫຼືອແຕ່ມື້ອື່ນ ແລ້ວເຂົາເຈົ້າຈະດຶງສາຍດຳໆ ອັນນັ້ນແຫຼະ ດຶງສາຍດຳໆ ຕະຫຼັກຕ່ຳນັ້ນແລ້ວເລີຍທຸກຄົນເອີຍ. ເຂົາເຈົ້າໜ້າຈະກັບນະ. ອັນນີ້ຄືເຂົາເຈົ້າກັບມາເຮັດເປັນຄັ້ງທີສອງ ຄັ້ງທີສາມ ແລ້ວເຂົາເຈົ້າຈະຖືອັນພວກກົງເຕີອີ່ຫຍັງເດ້ ມັນໜ້າຈະແມ່ນອັນນັ້ນແຫຼະ ຈະໃສ່ດອກໄຟດອກຫຍັງເລີຍ ຄັ້ງທີສາມ ຕາມທີ່ບ່າວເຄໄດ້ຍິນເຂົາເຈົ້າໄດ້ເວົ້າມື້ກີ້. ໄດ້ຂີ່ມໍເຕີໄຊໄປໝູ່ບ້ານເຂົາເຈົ້ານີ້ແຫຼະ ໄປເລາະໄປຫຼິ້ນຢູ່ນີ້ແຫຼະທຸກຄົນເອີຍ. ຖ້າໄປເຈີວິດີໂອໃໝ່ມື້ອື່ນພຸ້ນແຫຼະ. ສຳລັບມື້ນີ້ກະນີ້ແຫຼະ ຢ່າງທີ່ເຫັນນີ້ແຫຼະ ເຂົາເຈົ້າກະມີແຕ່ດຶງສາຍໄຟ ກົກໝາກພອງໝາກພ້າວ ເຂົາເຈົ້າໜ້າຈະເລີ່ມຕັດແຕ່ເຊົ້າ ເພາະວ່າບ່າວເຄກະຖ່າຍໃຫ້ທຸກຄົນໄດ້ເບິ່ງບໍ່ໄດ້ ຊ່ວງເຂົາເຈົ້າຕັດກົກໝາກພ້າວ ກະມີວຽກຕອນເຊົ້າ ໄປແຕ່ເຊົ້າເລີຍ ບ່າວເຄກໍເລີຍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນະ. ເອົາ ນີ້ຂຶ້ນໝູ່ບ້ານ ຫຼືວ່າເຂົ້າໝູ່ບ້ານເຂົາເຈົ້າ ໜ້າຈະແມ່ນຕອນແລງໆ ຕອນນີ້.